ສະບາຍດີເນາະ, ມື້ນີ້ເຮົາຈະມາອະທິບາຍກ່ຽວກັບການຂຽນໂປຣແກຣມຮັບອາຍຸ ຈາກໂຈດທີ່ອາຈານໃຫ້ມາຂ້າງເທິງ. ໃຫ້ນັກສຶກສາທຸກຄົນຂຽນໂປຣແກຣມຮັບອາຍຸ, ຮັບເປັນຕົວຈຳນວນເລກເຕັມ, ມີເງື່ອນໄຂແມ່ນອາຍຸຫຼາຍກວ່າ 60 ຖືວ່າເຖົ້າ, ສະແດງຂໍ້ຄວາມ input age ໃຫຍ່ກວ່າ 60 ແມ່ນ statement you are old ແມ່ນ statement ສອງ ແລະ ຖ້າອາຍຸນ້ອຍກວ່າ 60 ຖືວ່າເປັນໄວລຸ້ນ, ໃຫ້ສະແດງຂໍ້ຄວາມທາງ input age ນ້ອຍກວ່າ 60 ແມ່ນ statement ໜຶ່ງ you are teen ແມ່ນ statement ສອງ ໂດຍໃຊ້ if ຫຼື else ແບບ statement ດຽວ. ຫຼັງຈາກນັ້ນເຮົາກໍຈະມາ ຈາກໂຈດທີ່ອາຈານໃຫ້ມາ ເຮົາກໍສາມາດຂຽນໄດ້ດັ່ງຮູບນີ້ເນາະ. ຫຼັງຈາກເຮົາຂຽນໂປຣແກຣມສຳເລັດແລ້ວ ເຮົາກໍຈະມາ compile ເບິ່ງວ່າມັນຖືກຫຼືບໍ່ ຫຼືສາມາດກົດ F9 Alt F9 ຫຼັງຈາກເຮົາ compile ເບິ່ງ ເຫັນວ່າໂປຣແກຣມເຮົາຖືກແລ້ວ ເຮົາກໍຈະມາ run ເບິ່ງເນາະ ວ່າມັນສາມາດ run ໄດ້ບໍ່. ຫຼັງຈາກເຮົາ run ໄດ້ແລ້ວ ເຮົາກໍຈະມາລອງປ້ອນຂໍ້ມູນທາງແປ້ນພິມເບິ່ງວ່າມັນຈະໄດ້ຫຼືບໍ່. ເຮົາສາມາດປ້ອນຂໍ້ມູນຫຼາຍກວ່າ 60 ແລ້ວກໍຈະມາ enter ເບິ່ງເນາະ. ຫຼັງຈາກ enter ແລ້ວ ມັນກໍຈະສະແດງຜົນທາງໜ້າຈໍ input age ໃຫຍ່ກວ່າ 60 you are old. ຫຼັງຈາກນັ້ນເຮົາກໍກົດປຸ່ມໃດກໍໄດ້ເນາະ. ຫຼັງຈາກນັ້ນເຮົາກໍຈະມາ run ອີກຄືນຄືເກົ່າ ໂດຍໃຊ້ F9 Alt F9 ເນາະ. ຫຼັງຈາກນັ້ນເຮົາກໍຈະມາລອງປ້ອນຂໍ້ມູນອີກຄັ້ງ ໂດຍໃຊ້ຕົວເລກນ້ອຍກວ່າ 60. ຫຼັງຈາກນັ້ນກໍລອງມາ enter ເບິ່ງ ມັນກໍຈະສະແດງຜົນຂໍ້ມູນເທິງໜ້າຈໍ input age ນ້ອຍກວ່າ 60 you are teen. ຫຼັງຈາກນັ້ນກໍສາມາດກົດ enter ອອກ. ຫຼັງຈາກນັ້ນກໍຈະເປັນຜົນສຳເລັດເນາະ ຂອງການຂຽນໂປຣແກຣມ ແລະ run ໄຟລ໌.